ສະບາຍດີ. ຂ້າພະເຈົ້າໃນນາມສຳນັກງານຄະນະກຳມະການຄຸ້ມຄອງຫຼັກຊັບ ແລະ ໃນນາມສ່ວນໂຕ ມີຄວາມປີຕິຍິນດີ ແລະ ພາກພູມໃຈທີ່ໄດ້ມີຄຳເຫັນເນື່ອງໃນໂອກາດສະເຫຼີມສະຫຼອງຄົບຮອບ 12 ປີແຫ່ງການສ້າງຕັ້ງຕະຫຼາດທຶນລາວ ກໍຄືຕະຫຼາດຫຼັກຊັບຂອງ ສປປ ລາວ ຂອງພວກເຮົາ. ເຊິ່ງໃນການສ້າງຕັ້ງຕະຫຼາດຫຼັກຊັບຂອງພວກເຮົາຖືເປັນຂີດໝາຍ ແລະ ບາດກ້າວທີ່ມີຄວາມໝາຍຄວາມສຳຄັນໃນປະຫວັດສາດການພັດທະນາເສດຖະກິດ, ການເງິນ, ເງິນຕາຂອງ ສປປ ລາວ ຂອງພວກເຮົາ ທີ່ເຮັດໃຫ້ໂຄງສ້າງຂອງຕະຫຼາດເງິນມີຄວາມສົມບູນຍິ່ງຂຶ້ນ ແລະ ຄຽງຄູ່ກັບການພັດທະນາຕະຫຼາດເງິນ ກໍຄືຂະແໜງການທະນາຄານຂອງ ສປປ ລາວ ໃນໄລຍະຜ່ານມາ. ທັງນີ້ກໍເພື່ອເປັນການປະກອບສ່ວນທາງດ້ານແຫຼ່ງທຶນ, ໂດຍສະເພາະເປັນການສະໜອງແຫຼ່ງທຶນໄລຍະຍາວເຂົ້າສູ່ການພັດທະນາເສດຖະກິດສັງຄົມ ໃຫ້ຂະຫຍາຍຕົວຢ່າງຕໍ່ເນື່ອງ ແລະ ໜັກແໜ້ນບົນພື້ນຖານແນວທາງຂອງພັກ ແລະ ນະໂຍບາຍຂອງລັດຂອງພວກເຮົາ. ຕະຫຼອດໄລຍະ 12 ປີຜ່ານມາ, ພາຍໃຕ້ການປະຕິບັດແນວທາງຂອງພັກຂອງລັດ, ສຳນັກງານຄະນະກຳມະການຄຸ້ມຄອງຫຼັກຊັບຂອງພວກເຮົາ ໄດ້ເອົາໃຈໃສ່ໃນການຈັດຕັ້ງປະຕິບັດໜ້າທີ່ການເມືອງຂອງຕົນ, ໂດຍສະເພາະໃນການຄຸ້ມຄອງ, ຕິດຕາມ, ກວດກາວຽກງານຫຼັກຊັບ, ກໍຄືການເຄື່ອນໄຫວຂອງຕະຫຼາດທຶນ, ຕະຫຼາດຫຼັກຊັບ ໃຫ້ມີການເຄື່ອນໄຫວເພື່ອສ້າງຄວາມໝັ້ນຄົງ, ໂປ່ງໃສ ແລະ ຍຸຕິທຳ. ທັງນີ້ກໍເພື່ອສ້າງຄວາມໜ້າເຊື່ອຖືໃຫ້ແກ່ຕະຫຼາດທຶນຂອງພວກເຮົາ. ສະນັ້ນ, ຜົນງານອັນພົ້ນເດັ່ນຕະຫຼອດໄລຍະ 12 ປີເນາະ ໃນການປະຕິບັດໜ້າທີ່ການເມືອງຂອງສຳນັກງານຄະນະກຳມະການຄຸ້ມຄອງຫຼັກຊັບຂອງພວກເຮົາ, ພວກເຮົາສາມາດປະກອບສ່ວນໃນການພັດທະນາເສດຖະກິດສັງຄົມ, ເຊິ່ງສາມາດຢັ້ງຢືນຜ່ານການລະດົມທຶນຂອງວິສາຫະກິດ ຜ່ານຕະຫຼາດທຶນຂອງພວກເຮົາ ໃນ 12 ປີຜ່ານມາ ໄດ້ປະມານ 32 ພັນກວ່າຕື້ກີບ, ກວມ 15% ຂອງ GDP ເນາະ. ອັນນີ້ຖືວ່າເປັນການປະກອບສ່ວນຄຽງຄູ່ກັບການສະໜອງແຫຼ່ງທຶນໃນເບື້ອງຕະຫຼາດເງິນ ກໍຄືທະນາຄານ. ຄຽງຄູ່ກັນນັ້ນ, ພວກເຮົາເອງກໍສືບຕໍ່ກໍ່ສ້າງບຸກຄະລາກອນ ເພື່ອຮອງຮັບການພັດທະນາຂອງຂະແໜງການຕະຫຼາດທຶນ, ບໍ່ວ່າຊິເປັນທາງດ້ານຄວາມຮູ້ຄວາມສາມາດດ້ານທິດສະດີ ແລະ ວິຊາສະເພາະ, ກໍມີການກໍ່ສ້າງທັງໄລຍະສັ້ນ, ໄລຍະຍາວ ແລະ ກໍກໍ່ສ້າງຢູ່ພາຍໃນ ແລະ ຕ່າງປະເທດ ເພື່ອສາມາດຕອບສະໜອງໄດ້ກັບຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງໃນແຕ່ລະໄລຍະ. ພວກເຮົາເອງໄດ້ສຸມໃສ່ຄົ້ນຄວ້າ, ສ້າງ ແລະ ປັບປຸງກົດໝາຍວ່າດ້ວຍຫຼັກຊັບ ແລະ ຜັນຂະຫຍາຍນິຕິກຳໃຕ້ກົດໝາຍດັ່ງກ່າວໄດ້ຫຼາຍກວ່າ 90 ກວ່າສະບັບ ແລະ ກໍພັດທະນາລະບົບເທັກໂນໂລຢີຂໍ້ມູນຂ່າວສານ ເພື່ອເປັນເຄື່ອງມືທີ່ສຳຄັນໃນການຄຸ້ມຄອງການເຄື່ອນໄຫວວຽກງານຫຼັກຊັບ, ລວມທັງການດຶງດູດການລະດົມທຶນ ແລະ ການລົງທຶນ ດ້ວຍການຄົ້ນຄວ້ານະໂຍບາຍປັບຫຼຸດອາກອນ ແລະ ສ້າງຄວາມເຂັ້ມແຂງໃຫ້ບໍລິສັດຈົດທະບຽນ ດ້ວຍການອອກນິຕິກຳຕ່າງໆ ເປັນຕົ້ນ ຕິດພັນກັບການເປີດເຜີຍຂໍ້ມູນການລາຍງານທາງດ້ານການເງິນ IFRS ແລະ ການຄຸ້ມຄອງບໍລິຫານທີ່ດີ CG ເພື່ອກ້າວເຂົ້າສູ່ມາດຕະຖານສາກົນເທື່ອລະກ້າວ. ແລະ ສະເພາະການດຶງດູດການລົງທຶນ, ພວກເຮົາເອງກໍໄດ້ປັບຫຼຸດອັດຕາຄ່າທຳນຽມໃນການຊື້ຂາຍເນາະ ເພື່ອໃຫ້ສອດຄ່ອງກັບສະພາບການຕົວຈິງຂອງພວກເຮົາ ແລະ ກະໃກ້ຄຽງກັບປະເທດອ້ອມຂ້າງ. ຕະຫຼອດ 12 ປີເນາະ ການພັດທະນາຕະຫຼາດທຶນຂອງພວກເຮົາຖືວ່າໄດ້ຮັບການພັດທະນາທັງລວງກວ້າງ ແລະ ກະລວງເລິກ, ເຊິ່ງພວກເຮົາສາມາດເຫັນໄດ້ຈາກການເພີ່ມຂຶ້ນຂອງຜູ້ມີສ່ວນຮ່ວມໃນຕະຫຼາດທຶນຂອງພວກເຮົາ, ເຊິ່ງເຫັນໄດ້ຈາກຈຳນວນບໍລິສັດຈົດທະບຽນເນາະ ເພີ່ມຈາກສອງບໍລິສັດເນາະ ໃນເບື້ອງຕົ້ນ, ປັດຈຸບັນນີ້ເຮົາມີຢູ່ 11 ບໍລິສັດ ແລ້ວກະມີບໍລິສັດຫຼັກຊັບສີ່ແຫ່ງ, ບໍລິສັດກວດສອບບັນຊີສອງແຫ່ງ, ທະນາຄານດູແລຊັບສິນສາມແຫ່ງ, ທະນາຄານຕົວແທນເພື່ອການຊຳລະສາມແຫ່ງ, ບໍລິສັດປະເມີນມູນຄ່າຊັບສິນແປດແຫ່ງ, ບໍລິສັດຈັດອັນດັບຄວາມໜ້າເຊື່ອຖືໜຶ່ງແຫ່ງ ແລະ ຕົວແທນຜູ້ຖືຫຸ້ນກູ້ ແລະ ພັນທະບັດລັດຖະບານສີ່ແຫ່ງ, ລວມທັງຖານຜູ້ລົງທຶນເນາະ, ບໍ່ສະເພາະແຕ່ຜູ້ລົງທຶນພາຍໃນ, ຍັງມີຜູ້ລົງທຶນຢູ່ຕ່າງປະເທດທີ່ມາຈາກຫຼາກຫຼາຍປະເທດ ເຂົ້າຮ່ວມປະກອບສ່ວນໃນຕະຫຼາດທຶນຂອງພວກເຮົາ. ບັນດາທ່ານທີ່ຮັກແພງ, ມາຮອດປັດຈຸບັນ ວຽກງານຕະຫຼາດທຶນຂອງພວກເຮົາຍັງມີຫຼາຍຢ່າງທີ່ຈະຕ້ອງໄດ້ຮັບການປັບປຸງ ແລະ ພັດທະນາດີຂຶ້ນ ເພື່ອໃຫ້ສອດຄ່ອງກັບທ່າອ່ຽງຂອງການພັດທະນາເສດຖະກິດສັງຄົມ, ບໍ່ວ່າຊິຢູ່ໃນພາກພື້ນສາກົນ ແລະ ກໍຢູ່ໃນປະເທດຂອງພວກເຮົາ, ເປັນຕົ້ນ ເລື່ອງການພັດທະນາເສດຖະກິດດິຈິຕອລ ຫຼືວ່າ ເລື່ອງການພັດທະນາເສດຖະກິດຍືນຍົງສີຂຽວ. ສະນັ້ນ ຄຽງຄູ່ກັບຈຸດອ່ອນທ່າອ່ຽງຂໍ້ຄົງຄ້າງດັ່ງກ່າວ, ພວກເຮົາເອງກໍຈະຕ້ອງໄດ້ສືບຕໍ່ເນາະ ໃນການຄົ້ນຄວ້າຜັນຂະຫຍາຍການຈັດຕັ້ງປະຕິບັດນະໂຍບາຍແຜນວຽກຂອງພວກເຮົາ, ໂດຍສະເພາະການຜັນຂະຫຍາຍຍຸດທະສາດການພັດທະນາຕະຫຼາດທຶນ ໃນໄລຍະ 10 ປີ 2021 ຫາ 2030 ແລະ ວິໄສທັດຮອດປີ 2035 ທີ່ໄດ້ຖືກຮັບຮອງຈາກລັດຖະບານຕາມທິດຍືນຍົງ ແລະ ສີຂຽວ ໃນຮັບການພັດທະນາ ຈັດຕັ້ງປະຕິບັດໃຫ້ເປັນຮູບປະທຳ. ສະນັ້ນ ໃນຊຸມປີຕໍ່ໜ້າ ສຄຊ ຂອງພວກເຮົາຈະສຸມໃສ່ບາງໜ້າວຽກດັ່ງນີ້ເນາະ. ໜຶ່ງ ຈະສືບຕໍ່ສ້າງ ແລະ ກະປັບປຸງເນາະ ບຸກຄະລາກອນ ໂດຍສະເພາະອົງການຜູ້ຄຸ້ມຄອງວຽກງານຫຼັກຊັບຂອງພວກເຮົາ ແລະ ກະປັບປຸງເທັກໂນໂລຢີໃຫ້ມີຄວາມຮັບປະກັນເນາະ ໃນການຄຸ້ມຄອງວຽກງານຫຼັກຊັບ ແລະ ກະສ້າງ ແລະ ກະປັບປຸງນິຕິກຳເນາະ ວ່າດ້ວຍຫຼັກຊັບຂອງພວກເຮົານີ້ ເພື່ອເອື້ອອຳນວຍໃຫ້ແກ່ການລະດົມທຶນ ແລະ ກະການລົງທຶນໃນຕະຫຼາດທຶນຂອງພວກເຮົາທັງພາຍໃນ ແລະ ຕ່າງປະເທດ. ລວມທັງການຄົ້ນຄວ້ານະໂຍບາຍອາກອນ ແລະ ບໍ່ແມ່ນອາກອນ ເພື່ອຊຸກຍູ້ຜູ້ລະດົມທຶນ ແລະ ຜູ້ລົງທຶນເຂົ້າຮ່ວມໃນຕະຫຼາດທຶນຂອງພວກເຮົາໃຫ້ນັບມື້ນັບຫຼາຍຂຶ້ນ ແລະ ສືບຕໍ່ວຽກໂຄສະນາເຜີຍແຜ່ຂອງພວກເຮົານີ້ເນາະ ເຂົ້າສູ່ລວງກວ້າງ ແລະ ກະລວງເລິກ ເພື່ອໃຫ້ສັງຄົມ ແລະ ກະມວນຊົນຮັບຊາບ ແລະ ກະເຂົ້າໃຈກ່ຽວກັບວຽກງານໃນຂະແໜງຕະຫຼາດທຶນຂອງພວກເຮົາໃຫ້ນັບມື້ນັບເລິກເຊິ່ງ ເພື່ອສາມາດປະກອບສ່ວນ ບໍ່ວ່າຊິເປັນໃນນາມຖານຜູ້ລົງທຶນກໍດີ ຫຼືວ່າໃນນາມຜູ້ລະດົມທຶນກໍດີ ແລະ ຈະພ້ອມກັນເນາະ ຄົ້ນຄວ້າຮ່ວມກັບພາກສ່ວນກ່ຽວຂ້ອງ ແລະ ກະຕະຫຼາດຫຼັກຊັບ ໃນການຄົ້ນຄວ້າ ແລະ ກະຊຸກຍູ້ເປົ້າໝາຍວິສາຫະກິດທີ່ມີເງື່ອນໄຂ ແລະ ກະສຸກງອມ ເພື່ອລະດົມທຶນຢູ່ໃນຕະຫຼາດທຶນ ແລະ ກະຈົດທະບຽນຢູ່ໃນຕະຫຼາດຫຼັກຊັບ ພ້ອມທັງຄົ້ນຄວ້າຈັດຕັ້ງປະຕິບັດການຖອນຈົດທະບຽນຂອງບໍລິສັດຈົດທະບຽນທີ່ບໍ່ຄົບເງື່ອນໄຂໃນຕະຫຼາດຫຼັກຊັບຂອງພວກເຮົາ ແລະ ຈະສົມທົບກັບພາກສ່ວນກ່ຽວຂ້ອງໃນການຄົ້ນຄວ້າພັດທະນາພັນທະບັດສີຂຽວສັງຄົມຍືນຍົງ ເພື່ອກຳນົດນະໂຍບາຍຂະແໜງການ ແລະ ສ້າງມາດຕະຖານກ່ຽວກັບພັນທະບັດດັ່ງກ່າວຫັ້ນ, ຈະສົມທົບກັບພາກສ່ວນກ່ຽວຂ້ອງ ແລະ ຕະຫຼາດຫຼັກຊັບໃນການຄົ້ນຄວ້າສ້າງຕັ້ງກະດານຮອງເນາະ ສຳລັບວິສາຫະກິດຂະໜາດນ້ອຍຂະໜາດກາງ ໃຫ້ສາມາດເຂົ້າມາລະດົມທຶນຢູ່ໃນຕະຫຼາດທຶນຂອງພວກເຮົາ, ພ້ອມທັງຄົ້ນຄວ້າເປົ້າໝາຍວິສາຫະກິດດັ່ງກ່າວເຂົ້າຈົດທະບຽນຢູ່ໃນກະດານຮອງຫັ້ນ. ນະໂອກາດທີ່ມີຄວາມໝາຍຄວາມສຳຄັນທີ່ຕະຫຼາດທຶນຂອງພວກເຮົາຄົບຮອບ 12 ປີ, ຂ້າພະເຈົ້າຂໍສະແດງຄວາມຮູ້ບຸນຄຸນເປັນຢ່າງສູງມາຍັງການນຳພັກລັດທຸກຂັ້ນທີ່ໄດ້ເອົາໃຈໃສ່ໃນການຊີ້ນຳນຳພາວຽກງານຫຼັກຊັບຢ່າງໃກ້ຊິດ. ຂໍສະແດງຄວາມຂອບໃຈຕໍ່ຜູ້ບໍລິຫານ ແລະ ພະນັກງານຂອງຜູ້ມີສ່ວນຮ່ວມໃນຕະຫຼາດທຶນລາວ ທີ່ໄດ້ປະກອບສ່ວນເຄື່ອນໄຫວໃນວຽກງານຕະຫຼາດທຶນດ້ວຍຄວາມຮັບຜິດຊອບສູງໃນຕະຫຼອດ 12 ປີຜ່ານມາ, ເຮັດໃຫ້ວຽກງານຕະຫຼາດທຶນຂອງພວກເຮົາເຕີບໃຫຍ່ ແລະ ຂະຫຍາຍຕົວເປັນກ້າວໆ. ຂໍໃຫ້ທຸກພາກສ່ວນຈົ່ງສືບຕໍ່ປະກອບສ່ວນ ແລະ ກະປະຕິບັດໜ້າທີ່ຂອງຕົນໃນການພັດທະນາຕະຫຼາດທຶນຂອງພວກເຮົາໃຫ້ກ້າວໄປຂ້າງໜ້າຢ່າງໜັກແໜ້ນ ແລະ ເຂັ້ມແຂງຢ່າງບໍ່ຢຸດຢັ້ງ. ຂໍຂອບໃຈ.